ສຳບາຍດີເດີພໍ່ແມ່ພີ່ນ້ອງ FC ສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຄືເກົ່າ. ຕອນນີ້ບັນຍາກາດຍາມແລງເນາະທຸກຄົນ, ຫຼັງຈາກອັນແລ້ວວຽກສາບຂ້າງໜ້າເນາະທຸກຄົນ, ບໍ່ໄດ້ສາບຕໍ່ເນາະ, ຮູ້ສຶກເມື່ອຍໆມື້ນີ້. ແຕ່ກໍສ່ວນໃດບໍ່ໄດ້ຂຶ້ນປູນກໍບໍ່ຫຼາຍເນາະ, ສາບແຕ່ຂ້າງເທິງ, ກາຍນັ້ນກໍໃຫ້ບ່າວທອນເພິ່ນເຮັດເນາະທຸກຄົນ, ກໍເຮັດຄ່ອຍໆ ຮູ້ສຶກເປັນເມື່ອຍໆມື້ນີ້. ມື້ນີ້ມາຖ່າຍບັນຍາກາດຢູ່ອັນທາງລົງນາໃຫ້ເບິ່ງນະທຸກຄົນ. ບ່າວນ້ອຍຫາກະສັງເກດເບິ່ງອັນເຂົ້າໃນນາເນາະ, ເຂົ້າອ້າຍດອນເພິ່ນບານນີ້ເດ້ ເກີດໄດ້ທຸກຄົນ. ຜູ້ ຜູ້ ກຳລັງເປັນຕຸເປັນຕໍອອກມາຂາວໆພຸ້ນນະ, ໂຕຍາວກໍຍາວແຫຼະທຸກຄົນ. ນີ້ ລາວບານແນວໃດເດ ອ້າຍດອນ ຄືວ່າບານເຂົ້າແປັບດຽວກໍເກີດເນາະ, ງາມອີ່ຫຼີ. ຫຼືວ່າມັນເປັນນຳດິນບໍ່? ແຕ່ວ່າເຂົ້າອັນແຖວໜ້າບ້ານບ່າວນ້ອຍຫັ້ນ ບານເພື່ອຊິເກີດກໍໃຊ້ເວລາຫຼາຍມື້ຢູ່ເດ້ທຸກຄົນ. ອັນນີ້ຫາກະບານ ຝົນຕົກມາປຶບ ເກີດປັບໂລດ. ປາດໂທ້ ສາດຈະແມ່ນງາມ. ອັນນີ້ຊິເປັນດິນທີ່ເຂົາເຈົ້າເບີກໃໝ່ເນາະ, ຂວັດມາເຮັດທາງນີ້ທຸກຄົນ. ຕອນນີ້ທາງເຮົາກໍຮູ້ສຶກວ່າມັນແໜ້ນຂຶ້ນມານະທຸກຄົນ, ແໜ້ນຂຶ້ນ ທ່ຽວໄດ້. ຖ້າຝົນຕົກດຸໆ ກໍອາດຈະບໍ່ເປັນຫຍັງດອກທຸກຄົນ, ຄືຊິແໜ້ນໄປແຕ່ລະມື້ແຕ່ລະມື້ເນາະ. ນີ້ ໄຮ່ນັ້ນກໍເກີດຄືກັນເດີທຸກຄົນ. ເຂົ້າງາມອີ່ຫຼີ ເກີດຂຶ້ນງາມດີຢູ່ເນາະ. ພໍດີນ້ຳມານີ້ ໂອ້ ບັນຍາກາດທຸກຄົນເອີຍ. ປາທິໂທ ສະບາຍດີເບິ່ງຫັ້ນ ປ້າລຸງ ສາມສາວທຸກຄົນເອີຍ. ສະບາຍດີປ້າລຸງ. ສະບາຍດີ ງາມເນາະ. ມ່ວນບໍ່ຢູ່ນີ້? ມ່ວນ. ມ່ວນບໍ່ຢູ່ນະ? ນີ້ທຸກຄົນ ຫຼານສາມຄົນ ມີແຕ່ຜູ້ຍິງ. ຊື່ຫຍັງ? ຊື່ຫຍັງ? ເອົາ ຊື່ນ້ອງຫຍັງ? ເອົາຜູ້ນີ້ກ່ອນ ນ້ອງອະໄລ? ຊື່ ດິງດິງ ດິງດິງ. ໂອ້ ເວົ້າເປັນເວີຍ. ນີ້ເດ້ ນີ້ເດ້ ຊື່ນ້ອງຫຍັງ? ຊື່ສາຍປ່ານ. ຊື່ສາຍປ່ານ. ນີ້ເດ້ ຊື່ນ້ຳຄິງ. ນ້ຳຄິງ ນ້ອງນ້ຳຄິງຈັກປີລະ? 8 8 ລະ. ສາຍປ່ານນີ້ຈັກປີ? 5 5 ປີ. ດິງດິງເດ້ຈັກປີ? 5 5 ປີບໍ່? ແມ່ນບໍ່ດິງດິງ? ແມ່ນບໍ່ 5 ປີ? ຈັກປີ? 3 ປີ. 3 ປີແມ່ນບໍ່? ເພິ່ນຢາກເປັນສາວຄືໝູ່ແລ້ວນະ. ນີ້ທຸກຄົນ ບັນຍາກາດນະ ຢູ່ນາທຸກຄົນ ດຽວໃຫ້ເບິ່ງ ຫຼັງຈາກແລ້ວວຽກແລ້ວງານນີ້ ບັນຍາກາດ ຄັນເຂົ້າຍາມນານີ້ຄືຊິງາມກວ່ານີ້ນະທຸກຄົນ. ຖ້າຝົນນະ ແບບເຂົ້າຂຶ້ນນະນະ ເຂົ້າຂຶ້ນເຂົ້າຂຽວ ໂອ້ ຄືຊິແບບງາມເລີຍ. ວິວ ວິວເຫັນພູເຂົາ ຫຍັງເກາະ ນ້ຳ. ຈັ່ງໃດ ຫຼານດິງດິງກໍຊິຖ່າຍຄລິບໄດ້ນີ້ ຈັ່ງໃດກໍຖ່າຍຄລິບເປັນໄດ້ນີ້ ສາມສາວເພິ່ນນີ້. ນີ້ທຸກຄົນ ແຖວນີ້ກໍບານເບິດເລີຍເນາະ ໄອ້ດອນບານເບິດເລີຍ. ໄຮ່ນາແຖວນີ້ມັນຊິເປັນໄຮ່ນ້ອຍ ໄຮ່ນ້ອຍມັນ ໂອ້ ດິນມັນເຊາະມາເລີຍທຸກຄົນ. ຝົນຕົກມາພຸ້ນ ມັນເຊາະ ນ້ຳເຊາະມາແຕ່ພຸ້ນພີ້. ແຖວນີ້ກໍນ້ຳເຊາະ ສົງໄສມັນ ເຂົາຢຽບບໍ່ຄ່ອຍແໜ້ນເນາະ ນ້ຳເລີ່ມເຊາະມັນ. ແຕ່ວ່າມັນກໍແໜ້ນຢູ່ດອກທຸກຄົນ ມັນເປັນດິນຊາຍເນາະ ມັນຊິບໍ່ເຈື່ອນງ່າຍປານໃດ ບ່າວນ້ອຍຄິດວ່ານະ. ທີແລກຫັ້ນກໍທ່ຽວຍາກຢູ່ແລ້ວ ມື່ນ ບັດນີ້ນານໆ ໜ້າຈະແຂງຂຶ້ນ ແຂງຂຶ້ນໄປແຕ່ລະມື້. ປະ ປະ ນີ້ ທາງນີ້ກໍສຸດໄປກໍແມ່ນດິນນານະທຸກຄົນ ດິນນາສຸດໄປຮອດພຸ້ນ ຂຽວໆພຸ້ນແຫຼະ. ກົກ ຄັນຄູອັນ ຄັນຄູດິນເຂົາເຈົ້າພຸ້ນ ດິນໄອ້ສຸກຮອດພຸ້ນນະທຸກຄົນ. ນີ້ ບັນຍາກາດຍາມແລງ ຊຸມນີ້ກະ ບາງໄຮ່ກໍບໍ່ຄ່ອຍອອກທຸກຄົນ. ໄອ້ດອນວ່າຍັງຊິບານໃໝ່ຢູ່ ເພາະວ່າແຖວນີ້ ຈັກບໍ່ຮູ້ເປັນຫຍັງມັນຄືບໍ່ອອກ ມັນອອກຫ່າງໆນະແຖວນີ້ ແຕ່ວ່າແຖວນັ້ນຂຽວເບິດແລ້ວທຸກຄົນ. ແຖວບ່ອນມັນແຊ່ນ້ຳມັນກໍຊິຂຽວບໍ່ຈັກ. ແຖວນີ້ກໍອອກພຸ້ນ ແຄມທາງໄຮ່ດຸດໃໝ່ ແຕ່ວ່ານ້ຳຢາກຂັງເດ້ທຸກຄົນ ນ້ຳຢາກຂັງພຸ້ນ ກຳລັງອອກເບິດເດ້ ກຳລັງເປັນຕຸເປັນຕໍອອກມາທຸກຄົນເອີຍ. ງາມເດ້ນີ້ ໄອ້ດອນບານທຸກຄົນ ຄັນມັນເກີດ. ແຖວນີ້ເຂົາດຸດໃໝ່ ມັນອາດຈະບໍ່ພຽງເນາະ ແຖວນີ້ຍັງເປັນນ້ຳຢູ່ ເປັນບໍ່ເປັນອັນນີ້. ຖ່າຍບັນຍາກາດຍາມແລງໃຫ້ເບິ່ງເດີທຸກຄົນ. ມື້ນີ້ຮູ້ສຶກອັບຄລິບຍາກ ລົງຄລິບຄືຊິຊ້າແດ່ ບ້ານນີ້ອັບໄວຂະໜາດ. ໄຮ່ນີ້ນ້ຳຫົ່ງເປັນແບບໄຮ່ໜອງເລີຍທຸກຄົນ ເປັ່ງນ້ຳຊ້າແຮງ ເພາະວ່າເຂົາເຈົ້າຈົກອອກເດິກແຮງ ເດິກໂພດເນາະ ມັນກໍເລີຍເຮັດໃຫ້ນ້ຳຂັງ ຝົນຕົກມາເປັນນ້ຳຂັງ. ຄິດວ່າຖ້າມັນເຮັດນາບໍ່ໄດ້ກໍ ປີໜ້າປີໃນອັນເຮັດເປັນໜອງປາເນາະ ແຕ່ຄືວ່າແຫຼະ ຄັນເຮັດເປັນໜອງປາກໍຢ້ານນ້ຳມັນບໍ່ຢູ່. ໂປມກໍຢູ່ພຸ້ນ ກໍຊິເປັ່ງໂປມມາກັນເນາະ. ນີ້ ມື້ນີ້ມາເບິ່ງວ່າບັນຍາກາດຢູ່ນາມີໃຜແດ່ເນາະ. ສາວຕີບທຸກຄົນ ນີ້ໆໆ ຜູ້ສາວເນາະ ໂອ້ ຂີ່ລົດມາລ່ອງໆຜູ້ດຽວເນາະ. ແມ່ນ. ຄືບໍ່ເອົາໝູ່ມານຳບາດນີ້? ບໍ່. ບໍ່ ໄປຄູ່ ເຂົາເຜົາ ເຂົາມີວຽກເດ້ ເຂົາມີວຽກເນາະ. ໂອ້ ສາວຕີບ ຢູ່ກິນເຂົ້າແລງນຳກັນຕິມື້ນີ້ ແລ້ວກໍຈັ່ງເມືອພ້ອມບັກສູ. ໂອ້ຍ ໃຫ້ເມືອແລ້ວນະ ເປືອງເຫັດເຜາ ະ. ກິນດອກ ຂ້ອຍຊື້ມາກິນລະຄືນນີ້ໂລດ ຖືກຂອງເຈົ້າ. ອຸ້ຍ ຈະຊື້ເທົ່າໃດ? ຊື້ 100,000. ອັນນີ້ຊື້ເທົ່າໃດ? ເຫັດເຜາະຝາຍ ເຫັດເຜາະຝາຍ. ຄົນມາເບິ່ງວ່າແມ່ນໃຜມາເນາະມື້ນີ້ເນາະ. ປາໂທ້ ລະບ່າວຄຳສີ. ສະບາຍດີເດີພີ່ນ້ອງ. ໃຈ້ ຈະຄືຕົວະຂ້ອຍ ຈະວ່າມື້ອື່ນນີ້ຊິມາ. ເອີ ຕົວະກໍເປັນ ເນາະ ລຸກບໍ່ໄດ້ ລຸກບໍ່ໄດ້. ປາໂທ້ ມີງານເນາະເຈົ້າເນາະ. ຊື້ເຫັດເຜາະມາຝາກມື້ນີ້. ໂອ້ ເປັນການໄຖ່ໂທດບໍ່? ເປັນການໄຖ່ໂທດ. ໂລເທົ່າໃດ? 200,000 ປາຍ 240,000 250,000. ສອງສີ່ ປູ້ ແພງເນາະ. ກໍຄືກັນ ເຫັດເຜາະ ເຫັດເຜາະມັນແພງພີ່ນ້ອງ ຕອນນີ້ຊ່ວງນີ້ມັນ ເຫັດເຜາະໜັງບໍ່? ເສຍ ຍຳຊິເບິ່ງເນາະ ບັດອ່ອນຢູ່ບໍ່? ເອີ ເຫັດເຜາະໜັງ. ເອີ ທຸກຄົນ ມາແລ້ວ ໄອ້ຄຳເຜິ້ງເດ້ ຄຳເຜິ້ງມານຳຫຼັງ ໄອ້ເຜິ້ງມານຳຫຼັງ. ໂອ້ ມາມື້ພ້ອມກັນເນາະ ແລ້ວໄປຈັ່ງເມືອເນາະ. ໂອ້ ເຂົາວ່າຊົງຊິບໍ່ແລ້ວ ມາຫຼາຍຄົນ ມີແຕ່ຄົນບໍ່ເປັນນີ້ ຊິແລ້ວຢູ່ ມາຢືນເບິ່ງກັນຊື່ນະ. ມາທຸກຄົນ ເອີ ດິງໆນີ້ກໍມ່ວນຜູ້ດຽວເວີຍ ມ່ວນເດ້. ພຸ້ນ ເບິ່ງທຸກຄົນ ບັນຍາກາດຢູ່ນາ ຄຶກຄື້ນຂະໜາດ. ກໍຍ້ອນໄດ້ເຮືອນແລ້ວເນາະ ເຮືອນແລ້ວນີ້ແຮງຄັກເດ້ນີ້ ແຮງຊິຄຶກຄື້ນຢູ່ ເປັນຕາມ່ວນ ເປັນຕາຖ່າຍຄລິບ ທຸກຄົນ ແຕ່ລະມື້ພໍໄດ້ຖ່າຍຄລິບ. ທາງນີ້ກໍ ນ້ອງເປາະມາຫາຕີໄກ່ໄດ້ຄູ່ມື້ ເພິ່ນກໍວ່າ ຜູ້ບ່າວໄກ່ຕີ ຜູ້ບ່າວ PCX ໂອ້ ໃສ່ iPhone 17 ເທົ່າໃດນີ້? ລາວໃຫ້ ໃຫ້ຊື່ໆ ມາກັດກັນແທະກັດກັນບາດ ຈັກໂຕ? ສອງໂຕ ໃສ່ໄປເທປູນຊະ ປູນໃສ? ໝາຍປູນຢູ່ເຮືອນນະ ມັນຢູ່ນີ້ ເອີ ມື່ນກ່ອນ ແລ້ວລະເທຫະ? ຍັງ ບໍ່ທັນແລ້ວຊ້ຳ ເທເທື່ອໜ້ອຍ ເທື່ອໜ້ອຍຢູ່. ໂອ້ ຍາກແນວ ເຂົາເທໃໝ່ອີກເນາະ. ນີ້ທຸກຄົນ ມື້ນີ້ກໍອັບຄລິບຊ້າແຮງເດີ. ໂອ້ ຖ່າຍບັນຍາກາດໃຫ້ເບິ່ງ. ມື້ນີ້ອ້າຍຊິຊື້ເຫັດມາຝາກບໍ່? ໃຈເອົາມາເບິ່ງນີ້ຕິ ເຫັດເຜາະ ເປັນຈັ່ງໃດ ງາມຢູ່ບໍ່ບາດນີ້? ຍັງແຕ່ຈັບຫຼຽມເສົາທາງໃນເນາະ. ເອີ ໂອ້ ຈັກເສີຍເນາະ. ນີ້ທຸກຄົນ ໄດ້ເຫັດເຜາະ ຊື້ມາຈັກໂລ? ໂລໜຶ່ງ ຊື້ມາໂລໜຶ່ງ. ເຫັດເຜາະໜັງຕິ ລອງໄຂເບິ່ງ ຕັດເບິ່ງ ແກ່ເອົາຈັກ ພໍດີຊັ້ນນະ ພໍດີອະ ເພິ່ນສູ້ແກ້ວ ປານນັ້ນໂລ 200,000 ປາຍ. ອີນາຍເຖົ້ານີ້ຂາຍເຫັດເຜາະແກ່ໃຫ້ນັ້ນ. ໂອ້ຍ ຕາຍແລ້ວ ຂ້ອຍວ່າຢູ່ດອກ. ເຮັດພໍແກ່ ເຮັດພໍແກ່ ປານນີ້ຄືວ່າແພງຕາຍແທ້. ໂອ້ຍ ໂອ້ຍ ນາຍເຖົ້ານີ້ບໍ່ໄດ້ເລື່ອງ ເພາະຂາຍເພາະແກ່ຄືກັນ. ໂອ້ ເຮັດພໍນຳ ຂ້ອຍມັກເບິດໃຈເດ້. ອັນເຈົ້າຊື້ນຳຜູ້ສາວມັນກໍຊິໄດ້ກອບເຈົ້າ. ນີ້ສູ້ແຂ້ວຈົ້າວ່າ. ທາງນີ້ແມ່ກັບເອື້ອຍເພິ່ນນັ້ນຊອຍໜໍ່ໄມ້ໄວ້ເນາະ ສັບໜໍ່ໄມ້ ໄປຫາຢູ່ນີ້ ແຕ່ວ່າໃກ້ໆ ໄປຫາກັບສາວອັນ ໄປຫາແມ່ ມາຕົ້ມໄວ້ພີ່ນ້ອງ. ໜໍ່ໄມ້ກໍພໍໄດ້ກິນເນາະ ຢູ່ນີ້ເນາະ ບໍ່ຕ້ອງໄປໄກທຸກຄົນ ຢູ່ໃກ້ໆ ມີກໍໜໍ່ໄມ້ແບບ ຢາກກະແກງໃສ່ເຫັດ ໄປເດ້. ຕົວນີ້ອີ່ຫຍັງ ເສື້ອໄຜ່ໝໍ້ເຂົ້າບໍ່ນີ້ ຄືເມັດສິ ສິກເລີຍ ຄືບໍ່ໃສ່ຖ່ານຊະ? ໃສ່ຫັ້ນແຫຼະ ມັນຫັ້ນພືດມັນລຸກເບິດແລ້ວກໍໄດ້ອັນນັ້ນ. ໜຶ້ງເຂົ້າທຸກຄົນ ອີ່ແມ່ມາກໍໄດ້ໜຶ້ງເຂົ້າກ່ອນຊິເມືອຄູ່ມື້ເນາະ ບໍ່ໄດ້ລະມາ ໜຶ້ງເຂົ້າ. ທຸກຄົນວ່າຊິອັນຢູ່ ຊື້ປາມາປ່ອຍຢູ່ເນາະ ແຕ່ວ່ານ້ຳມັນຍັງບໍ່ທັນຫຼາຍ ນ້ຳໃນອັນນີ້ກໍຍັງບໍ່ທັນອອກເນາະ. ໄປຊິຊື້ປາມາປ່ອຍເດ້ ຊິເກັບຂະຫຍະອອກກ່ອນ ຂະຫຍະຫຼາຍແຫຼະ ອະນາໄມມັນອີກເນາະ ປ່ອຍພໍໄດ້ກິນຍາມແລ້ງ ພໍໄດ້ເຮັດຄລິບນີ້ນະທຸກຄົນ ເອົາປາຂຶ້ນມາກິນ ດູຊິ ເຫັນບໍ່ໄອ້ຊີ ຂົ້ວໃໝ່. ຄັກບໍ່? ເຮັດພໍແກ່ ບໍ່ໃຫ້ພື້ນ ປາດ ບັກຫຼາຍເນາະ ຍັງເຂົາລ້າງໃຫ້ຮຽບຮ້ອຍແລ້ວບໍ່? ແມ່ນບໍ່? ມັນກິນດິບໄດ້ບໍ່? ໄດ້. ປ່ອຍໄດ້ແລ້ວ ເພາະຂ້ອຍ ຊ່ຳນີ້ປ່ອຍໄດ້ແຫຼະ. ຊື້ປາອັນປາກຊະ ປານິນບໍ່ຄ່ອຍໃຫຍ່ຢູ່ ເຫັນໄອ້ດອນປ່ອຍກັນ. ປ່ອຍປາກິນຫຍ້າ. ກິນຫຍັງ? ກາເຟບໍ່? ເຈົ້າຊິເຮັດຫຍັງ? ເອົາບໍ່? ນຶກວ່າກິນໂລດແຫຼະ. ຖືວ່າໄຫວ ຂ້ອຍຊິເຊົາກິນມາແລ້ວ ກິນມື້ເຊົ້ານີ້ ເມື່ອຍເບິດຕົນເບິດໂຕ ໃຈສັ່ນທຸກຄົນ ກິນກາເຟ ກິນແລ້ວກໍເຮັດວຽກ. ພໍ່ແມ່ພີ່ນ້ອງ ມາເບິ່ງແສງຍາມແລງ ປາດໂທ້ ງາມຄັກງາມແນ່ທຸກຄົນ ມຸມນີ້ ວ້າວ ບັນຍາກາດຍາມແລງທຸກຄົນ ແສງກຳລັງຊິຕົກດິນທຸກຄົນ ເຫັນເມກກ້ອນຂີ້ຟ້າ ໂອ້ຍ ງາມເລີຍມຸມນີ້ ຖ້າເຂົ້າໃນນາຂຶ້ນຂຽວນີ້ ອູ້ ແຮງຊິງາມທຸກຄົນ. ນີ້ ທາງນີ້ກໍຊິເປັນວິວອັນພູທຸກຄົນ. ຕອນນີ້ນ້ອງເສືອ ນ້ອງອັນເມືອບ້ານນະທຸກຄົນ ເພິ່ນເມືອອາບນ້ຳ ເອົາເຄື່ອງເອົາຂອງ ຢູ່ບ້ານກໍມັນບໍ່ມີໝູ່ເບົານະທຸກຄົນ ຢູ່ບ້ານເຮົາ ຢູ່ນີ້ແຄ່ແນ່ ພໍຜູ້ນັ້ນຜູ້ນີ້ມາກໍພໍບໍ່ເຫງົາຫັ້ນນະ ມີໝູ່ເບົາໝູ່ປາກ. ວ້າວ ທຸກຄົນເອີຍ ອ້າຍເຜິ້ງກໍວ່າຊິມາມື້ນີ້ເນາະທຸກຄົນ ກຳລັງຊິອອກມາ ເຫັນແລ້ວກໍດີໃຈທຸກຄົນເອີຍ ເປັນຕາມ່ວນ. ສົມທີ່ກັບເຮົາເມື່ອຍກັບມັນເນາະທຸກຄົນ. ເມື່ອຍແຕ່ເລີ່ມຕົ້ນ ແຕ່ພຸ້ນ ເອົາໄຟເຂົ້າພຸ້ນກໍ ໂອ້ ຖືວ່າບຸກໜັກເຕີບຢູ່. ມາບາດນີ້ມັນກໍເປັນຕາຢູ່ຕາເຊົາແລ້ວທຸກຄົນ ມີໄຟຟ້າ ມີນ້ຳ ເປັນບ່ອນແຂກຄົນມາແວ່ເນາະ ເປັນບ່ອນອັນຊຸມນຸມຖ່າຍຄລິບເຮັດຄອນເທັນເນາະທຸກຄົນ. ຢູ່ນີ້ຖືວ່າໂອເຄທຸກຄົນເດ້ ເປັນສູນລວມ ສູນລວມຫຼາຍໆຢ່າງ ຫຼາຍໆແນວເນາະ ມັນກໍແປກໃໝ່ທຸກຄົນ. ນີ້ ເຮົາອອກມາເຮັດ ຕອນນີ້ອີ່ພໍ່ອີ່ແມ່ກະກັບບ້ານແລ້ວເນາະ ເດີນທາງກັບບ້ານ ບ່າວທອນກໍກັບຄືກັນ. ໂອ້ ບັນຍາກາດດີເນາະ ຄັນສາບແລ້ວນີ້ກໍຄື ກໍແຮງງາມເລີຍທຸກຄົນ. ມັນກໍເປັນສະໝຸດເປັນຊົງມາເດ້ ສາບອັນນີ້ມາເລີຍເນາະ ສາບປູນຂຶ້ນມາມັນກໍ ໂອ້ຍ ງາມ. ໄປທຸກຄົນ ດຽວຄລິບນີ້ເອົາໄວ້ສ່ຳນີ້ເດີທຸກຄົນ ພໍ້ກັນໃໝ່ຄລິບໜ້າ. ມັນບໍ່ລົ້ມມຶງຫຼອກ. ໂອ້ ຊື້ເບຍມາແລ້ວທຸກຄົນເອີຍ ເອວາລາວ ນີ້ແຫຼະ. ຖ້າຕິດຕາມຕອນຕໍ່ໄປເດີທຸກຄົນວ່າຊິເປັນຈັ່ງໃດເຮືອນຫຼັງນີ້ເນາະ ເຮັດສ່ຳທີ່ເຮົາຊິເຮັດໄດ້ເນາະທຸກຄົນ ຄ່ອຍໄປ. ຝາກເປັນກຳລັງໃຈໃຫ້ບ່າວນ້ອຍເດີທຸກຄົນ. ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ຄອຍຕິດຕາມມາໂດຍຕະຫຼອດເດີ. ຂໍລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ກ່ອນເນາະ. ພາບບັນຍາກາດງາມໆຕອນແລງ ມື້ນີ້ລົມເຢັນໆ ມື້ນີ້ຄືຊິອາກາດດີ. ວານນີ້ຮ້ອນ ແຕ່ວ່າຝົນມາຕົກຕອນເຊົ້າ. ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ ເຈີກັນ.